ຖ້າເຈົ້າຈະເວົ້າພາສາອັງກິດໄດ້ ຕ້ອງເບິ່ງຄລິບນີ້ໃຫ້ຈົບເນາະ. ໂອເຄເນາະ ໂຕນີ້ຈະເປັນປະໂຫຍກພາສາອັງກິດທີ່ວ່າໃຊ້ເວົ້າໃນຊີວິດປະຈຳວັນເລີຍ ກໍຄືຮຽນແລ້ວກໍໃຊ້ໄດ້ເລີຍເດີ. ໂອເຄ ພະຍາຍາມຝຶກເວົ້າຕາມສຽງອາຈານເດີ. ປະໂຫຍກທີໜຶ່ງເວົ້າວ່າ I'm on my way. I'm on my way. I'm on my way ແປວ່າ ຂ້ອຍກຳລັງອອກເດີນທາງໄປເດີ. ນະ ປະໂຫຍກທີສອງເວົ້າວ່າ I will be there soon. I will be there soon. I will be there soon ແປວ່າ ຈັກໜ້ອຍຂ້ອຍຮອດເດີ. ນະ ແລະ ບາດນີ້ປະໂຫຍກທີສາມເວົ້າວ່າ I will call you when I leave. I will call you when I leave. I will call you when I leave ແປວ່າ ບາດຂ້ອຍອອກໄປແລ້ວຊິໂທຫາ ນະ. ບາດນີ້ປະໂຫຍກຕໍ່ໄປ ປະໂຫຍກທີສີ່ເປັນ good idea ນະ good idea. Good idea ແປວ່າຄວາມຄິດຫຼາຍ ຫຼືວ່າຊິເວົ້າວ່າດີຫຼາຍກໍໄດ້ນະ. ປະໂຫຍກທີຫ້າ I'm going to pick you up. I'm going to pick you up. I'm going to pick you up ແປວ່າ ຂ້ອຍກຳລັງໄປຮັບເຈົ້າເດີນະ. ໂຕນີ້ອາດຊິໃຊ້ເວົ້າກັບແຟນ ຫຼືວ່າເວົ້າກັບຜົວກັບເມຍກັບລູກເນາະ. ໂອເຄ ຕໍ່ໄປປະໂຫຍກທີຫົກເວົ້າວ່າ I appreciate you. I appreciate you. I appreciate you ແປວ່າ ຂອບໃຈຫຼາຍໆເດີເນາະ ຂອບໃຈຫຼາຍເດີ ແບບເຮົາຂອບໃຈເຂົາເນາະ. ນອກຈາກຄຳວ່າ thank you ກໍໃຊ້ໂຕນີ້ເລີຍ. ປະໂຫຍກທີເຈັດນະ ເຮົາເວົ້າວ່າ He's coming soon. He's coming soon. He's coming soon ແປວ່າລາວກຳລັງມາໃນໄວໆນີ້ນະ. ອັນນີ້ he's ນີ້ແທນກັບຜູ້ຊາຍເດີນະ. ປະໂຫຍກທີແປດເວົ້າວ່າ Nothing is hard for me. Nothing is hard for me. Nothing is hard for me ແປວ່າ ບໍ່ມີຫຍັງຍາກສຳລັບຂ້ອຍ ໝາຍຄວາມວ່າທຸກຢ່າງເຮົາເຮັດແບບງ່າຍໆນະ. ປະໂຫຍກທີເກົ້າເວົ້າວ່າ He's right ນະ He's right. He's right ແປວ່າລາວເວົ້າຖືກໃດ໋ເນາະ ຫຼືວ່າລາວເວົ້າຖືກຕ້ອງໃດ໋ເນາະ ຈັ່ງຊີ້. ແລະ ປະໂຫຍກທີ 10 ເວົ້າວ່າ Break a leg. Break a leg. Break a leg ແປວ່າຂໍໃຫ້ໂຊກດີເດີ ບໍ່ແມ່ນອັນນີ້ແປວ່າໃຫ້ເຮົາຫັກຂາເດ້. ປະໂຫຍກສຸດທ້າຍເວົ້າວ່າ One day it will be yours. One day it will be yours. One day it will be yours ແປວ່າມື້ໜຶ່ງມັນຊິເປັນຂອງເຈົ້າເອງນະ. ໂອເຄ ມີແຕ່ວ່າໃຫ້ທຸກຄົນພະຍາຍາມຝຶກເອົາໄປນຳໃຊ້ໄດ້ເລີຍເດີ. ໂດຍອາຈານຂໍແຈ້ງສຳລັບຜູ້ໃດທີ່ວ່າຕ້ອງການຮຽນພາສາອັງກິດແບບອອນລາຍເນາະ ອາຈານແນະນຳຄອສນີ້ເລີຍເດີ. ຄອສນີ້ອາຈານຈະສອນແບບແຕ່ເລີ່ມຕົ້ນເນາະ ຈົນວ່າເວົ້າໄດ້ເລີຍ. ອາຈານຈະສອນຕັ້ງແຕ່ການປະກອບພະຍັນຊະນະ ສະຫຼະ ແລ້ວກະສອນແຕ່ງປະໂຫຍກ ສອນອ່ານ ສອນເວົ້າ ສອນແປ ສອນສົນທະນາເດີ. ແລ້ວຈະເລີ່ມຮຽນມື້ນີ້ເນາະ ຕ້ອງການສີ່ຄົນເທົ່ານັ້ນເນາະ ຈະຮຽນຈັນຫາສຸກ ເວລາ 8 ເຖິງ 9 ໂມງຕອນແລງເດີ. ຮຽນ 5 ມື້ຕໍ່ອາທິດ ແລ້ວກະເທີມໜຶ່ງຈະໄດ້ຮຽນຢູ່ 3 ເດືອນເນາະ ເຊິ່ງ 3 ເດືອນນີ້ອາຈານເອົາຢູ່ 1 ລ້ານ ບໍ່ແມ່ນ ອາຈານເອົາຢູ່ 795,000 ກີບຕໍ່ເທີມເດີ 795,000 ກີບຕໍ່ເທີມ. ແລະກະຜູ້ໃດຕ້ອງການມາຮີບສະໝັກດ່ວນເລີຍ ອາຈານຊິສອນມື້ນີ້ເລີຍເດີ. ແລະສຳລັບຜູ້ໃດທີ່ວ່າມີຕົ້ນທຶນນ້ອຍ ແຕ່ຢາກຝຶກເວົ້າແບບຕໍ່ລັດ ຢາກໄດ້ໄວເນາະ ອາຈານແນະນຳປຶ້ມໂຕນີ້ເລີຍເດີ. ປຶ້ມໂຕນີ້ຈະເປັນປຶ້ມສູນລວມປະໂຫຍກເນາະ ພາສາອັງກິດທີ່ວ່າໃຊ້ເວົ້າໃນຊີວິດປະຈຳວັນ ກໍຄືປຶ້ມນີ້ຈະເປັນປຶ້ມຝຶກເວົ້າໄດ້ເລີຍເນາະ. ລາຄາພຽງແຕ່ 199,000 ກີບເທົ່ານັ້ນ 199,000 ກີບເທົ່ານັ້ນ. ຕອນນີ້ເຫຼືອພຽງແຕ່ຫ້າຫົວເທົ່ານັ້ນເນາະ. ຜູ້ໃດຕ້ອງການມາຮີບມາສັ່ງຊື້ດ່ວນເລີຍ. ໃນປຶ້ມໂຕນີ້ອາຈານຈະເຮັດຕັ້ງແຕ່ພື້ນຖານຈົນສະຮອດຕະຫຼອດຮອດການເຮັດວຽກເລີຍເນາະ ນັບຕັ້ງແຕ່ການທັກທາຍ ແລະກະການເຮັດວຽກຫາເງິນເນາະ ບໍ່ວ່າຈະເປັນການຄ້າຂາຍ ການເຮັດວຽກຢູ່ຮ້ານອາຫານ ຫຼືວ່າໂຮງແຮມ ຫຼືວ່າຢູ່ຫ້ອງການເນາະ ມີໝົດເນາະ. ໃນນີ້ ໃນປຶ້ມນີ້ອາຈານກໍຍັງແຖມເຄັດລັບນະ ແຖມເຄັດລັບການຮຽນພ້ອມ ແລ້ວກໍອາຈານແຖມແອັບຮຽນຟຣີໆພ້ອມເນາະ. ຖືວ່າ 199,000 ກີບນີ້ສຸດຄຸ້ມທີ່ສຸດເລີຍ. ຜູ້ໃດໄດ້ປຶ້ມນີ້ແມ່ນເລີດເລີຍນະ ຜູ້ໃດໄດ້ຄອບຄອງປຶ້ມນີ້ແມ່ນສາມາດເວົ້າພາສາອັງກິດໄດ້ຢ່າງແນ່ນອນ 1000% ເລີຍ.